ຫຼັງຈາກທີ່ເຮົາເວົ້າເລື່ອງຜູ້ທີ່ວ່າຕິດຢູ່ໃນຖ້ຳເຈັດຄົນໄປແລ້ວເນາະ, ຕອນນີ້ກໍຖືວ່າກ້າວເຂົ້າສູ່ຄືນທີເຈັດເນາະ ໃນການຕິດຢູ່ໃນຖ້ຳ. ແຕ່ວ່າເຮົາມາເບິ່ງຄົນທີ່ວ່າລໍຖ້າຢູ່ນອກນັ້ນ ກໍຄືຄອບຄົວເນາະ, ຄອບຄົວຫົວໃຈຂອງຜູ້ເປັນເມຍເນາະ, ຜູ້ເປັນເມຍ ຫຼືວ່າຜູ້ເປັນແມ່ເນາະ ຄືຊິທຸກໃຈແຮງຕາມທີ່ບ່າວໄຊເບິ່ງໃນຮູບພາບເນາະ. ບໍ່ວ່າຖືກໃຜກໍບໍ່ດີເນາະ, ຖືກໃຜກໍຕ້ອງເປັນຫ່ວງເນາະ, ເປັນຫ່ວງຜົວ ຫ່ວງລູກ. ຜູ້ທີ່ວ່າຢູ່ໃນຖ້ຳກໍຄິດຮອດລູກ ຄິດຮອດເມຍ ຮອດໜ້າລູກໜ້າເມຍ ຄືດັ່ງທີ່ເຮົາເຫັນໃນຮູບພາບນີ້ເນາະ. ຜູ້ທີ່ວ່າເປັນເມຍເນາະ ມາລໍຖ້າຜົວຢູ່ທີ່ໜ້າຖ້ຳ. ຟັງຂ່າວມານີ້ມື້ທີເຈັດແລ້ວເນາະ, ຟັງຂ່າວມານີ້ເປັນມື້ທີເຈັດ ກໍຍັງບໍ່ທັນໄດ້ຂ່າວ, ແຕ່ວ່າຂ່າວດີຄືເພິ່ນກຳລັງສະແກນເນາະ ຫຼືວ່າເພິ່ນກຳລັງໃກ້ຊິຮອດຈຸດທີ່ວ່າ ບ່ອນທີ່ວ່າຄາດເດົາວ່າທັງເຈັດຄົນນັ້ນຕິດຢູ່. ແຕ່ວ່າຜູ້ທີ່ວ່າເປັນເມຍກໍຄືຊິໃຈຈົດໃຈຈ່ອກັບການລໍຄອຍເນາະ. ບ່າວໄຊວ່າເວລາເຫັນນັກດຳນ້ຳ ຫຼືວ່າຜູ້ທີ່ວ່າຊ່ຽວຊານ ຫຼືວ່າພວກທີມງານກູ້ໄພທາງຝັ່ງໄທ ວ່າຊິເປັນພີ່ປອນ ຫຼືວ່າຄຸນເກັ່ງເນາະ, ຄຸນເກັ່ງເພິ່ນອອກມາ, ຜູ້ທີ່ວ່າເປັນເມຍຄືຊິລໍຖ້າ ໂອ້ຍ ເປັນຈັ່ງໃດນໍ ມີວີ່ແວວຢູ່ບໍ່ ຊິເປັນຕາເຫັນຢູ່ບໍ່ນໍ ກໍຄືຊິຖາມແບບນີ້ນະ ຕາມທີ່ວ່າບ່າວໄຊຄິດ. ເຫັນພາບແລ້ວຮູ້ສຶກ ໂອ້ ໃຈຄ້ອຍນຳເນາະ, ເພາະວ່າພາລູກ ລູກບາງຄົນກໍລູກກຳລັງ 8 ເດືອນ ມາລໍຖ້າຢູ່ທີ່ປາກຖ້ຳ ທັງໆທີ່ລູກນະບໍ່ຮູ້ຈັກຊ້ຳເນາະ ວ່າພໍ່ຕິດຢູ່ໃນຖ້ຳ. ພໍເຮົາເຫັນແລ້ວນະ ເປັນຕາອີ່ໂຕນ ຜູ້ທີ່ວ່າເປັນແມ່ ຫຼືວ່າເປັນອ້າຍເອື້ອຍນ້ອງເນາະ ທີ່ວ່າລໍຖ້າຜົວ ລໍຖ້າຍາດພີ່ນ້ອງຂອງຕົວເອງທີ່ວ່າຢູ່ໃນຖ້ຳນີ້. ເຮົາຜູ້ທີ່ວ່າເຫັນຄລິບເຫັນພາບເນາະ ໄດ້ຍິນຂ່າວ ເຮົາກໍຍັງຮູ້ສຶກອີ່ໂຕນນະ ວ່າຊັ້ນຊະ, ອີ່ໂຕນ ແລ້ວກໍສົງສານຜູ້ທີ່ວ່າຕິດຢູ່ໃນຖ້ຳ ແລ້ວກໍຜູ້ທີ່ວ່າລໍຄອຍເນາະ. ຈິດໃຈຈັກຊິເປັນຈັ່ງໃດຫັ້ນນະ. ເຮົານີ້ຜູ້ທີ່ວ່າບໍ່ແມ່ນຍາດ ເຮົາກໍຍັງຄິດອີ່ໂຕນ, ບ່າວໄຊນອນ ບ່າວໄຊຍັງຄິດ ໂອ້ ຊິອອກໄດ້ບໍ່ ຝົນກໍຕົກໜັກຫັ້ນນະ. ຄິດພາບຜູ້ທີ່ວ່າຢູ່ໃນຖ້ຳແດ່ ຜູ້ທີ່ວ່າຢູ່ໃນຖ້ຳກໍແຮງໜັກ, ເຂົ້າກໍບໍ່ໄດ້ກິນມາໄດ້ 7 ວັນແລ້ວເນາະ. ສະບຽງອາຫານຍ່ອມຂາດແຄນ, ບ່າວໄຊວ່າຂາດແຄນແນ່ນອນເນາະ. ແຕ່ວ່າຜູ້ທີ່ວ່າຢູ່ນອກເນາະ ກໍລໍຄອຍຂໍໃຫ້ມີປາຕິຫານຢ່າງດຽວຫັ້ນແຫຼະ ເພື່ອວ່າໃຫ້ລອດປອດໄພ. ແຕ່ວ່າຊິເປັນຈັ່ງໃດ ເຮົາກໍໃຫ້ກຳລັງໃຈເຊິ່ງກັນແລະກັນເນາະ, ເພາະວ່າເຮົາເປັນຄົນລາວນຳກັນເນາະ. ຊິເປັນຈັ່ງໃດ ເຮົາກໍໃຫ້ກຳລັງໃຈເຊິ່ງກັນແລະກັນເນາະ, ເພາະວ່າເຮົາເປັນຄົນລາວຄືກັນເນາະ. ບ່າວໄຊກໍໃຫ້ກຳລັງໃຈ ວ່າຊິເປັນພີ່ນ້ອງທາງຝັ່ງໄທ ເຮົາກໍມາຊ່ວຍ, ຖືວ່າບ່າວໄຊກໍຮູ້ສຶກຂອບບຸນຂອບຄຸນເນາະ, ຖືວ່າເປັນສ່ວນໜຶ່ງເນາະ ໃນການເລົ່າຂ່າວ ຫຼືວ່າຕິດຕາມເນາະ, ຕິດຕາມທຸກສະຖານະການທີ່ວ່າຕິດຢູ່ໃນຖ້ຳ. ຂໍໃຫ້ທຸກຄົນປອດໄພເນາະ, ເປັນກຳລັງໃຈໃຫ້ທຸກໆຄົນເນາະ, ສູ້ໆ ຂໍໃຫ້ມີປາຕິຫານ. ບ່າວໄຊກໍຂໍສ່ຳນັ້ນເນາະ. ຝາກແຊເພື່ອເປັນກຳລັງໃຈໃຫ້ແກ່ກັນແລະກັນເນາະ, ເພາະວ່າເຮົາກໍບໍ່ຮູ້ດອກວ່າມັນຊິເກີດເຫດການແບບນີ້ຂຶ້ນ. ຖ້າວ່າເຮົາຮູ້ລ່ວງໜ້າແລ້ວ ບໍ່ມີຜູ້ໃດດອກທີ່ວ່າຢາກເຂົ້າໄປໃນຖ້ຳແບບນັ້ນເນາະ, ຢາກໄປຕິດຢູ່ໃນຫັ້ນເຖິງ 7 ວັນ. ເມື່ອມັນເປັນໄປແລ້ວເນາະ ເຮົາກໍໃຫ້ກຳລັງໃຈເນາະ ເຊິ່ງກັນແລະກັນເນາະ, ວ່າຊິເປັນທີມກູ້ໄພບໍ່ ຫຼືວ່າຜູ້ທີ່ວ່າລໍຄອຍເນາະ, ກໍເປັນກຳລັງຈິດກຳລັງໃຈເນາະ, ໃຫ້ກຳລັງໃຈກັນ. ກຳລັງໃຈກໍຄືສຳຄັນທີ່ສຸດເນາະ. ຍ້ອນຄວາມລຳບາກນີ້ເນາະ ເຮົາຈຶ່ງໄປເຮັດແບບນັ້ນເນາະ, ເຮັດວຽກເຮັດງານຢູ່ໃນຖ້ຳວ່າຊັ້ນຊະ, ຫາແຮ່ທອງຄຳ ຫຼືວ່າຫາທອງຄຳວ່າຊັ້ນຊະ. ເຮົາບໍ່ຕ້ອງໄປຊ້ຳເຕີມກັນເນາະ. ຖ້າວ່າບໍ່ແມ່ນຄວາມຈົນບີບບັງຄັບ ມີຜູ້ໃດຢາກໄປດອກ ແມ່ນບໍ່ລະ? ສະນັ້ນແລ້ວ ເມື່ອໄປແລ້ວກໍຊົດຊ່ອຍກັນເນາະ, ໃຫ້ກຳລັງໃຈເຊິ່ງກັນແລະກັນ. ຝາກແຊອອກໄປເດີພີ່ນ້ອງເດີ, ຝາກແຊອອກໄປຊ່ອຍກັນເນາະ. ເຫັນພາບແລ້ວເປັນຕາອີ່ໂຕນເນາະ, ມາຄອຍຖ້າຜົວ ຊີວິດລູກກໍລູກນ້ອຍໆເນາະ, ຜູ້ທີ່ວ່າເປັນຜົວຄືຊິຄິດຮອດເຫັນໜ້າລູກໜ້າເມຍຫັ້ນນະ ທີ່ວ່າຕິດຢູ່ໃນຖ້ຳໃນຄວາມມືດນີ້. ເຊື່ອວ່າໄຟກໍຊິເບິດແລ້ວແຫຼະປານນີ້ ເພາະວ່າ 7 ວັນແລ້ວເນາະ 7 ຄືນແລ້ວ FC ເອີຍ ຝາກແຊໄປແດ່ເດີ.